ໂອ້ຍ ມືກໍໂພດໂພ ພີ່ນ້ອງ ເບິ່ງ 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 ຍັງຄືດຳແທ້ນີ້ ກ້ອນເລືອດເດ້ນີ້ຫາ. ເອີ ເຈັບ. ຄືບໍ່ຈຸ້ຍອອກແດ່? ບໍ່ເຈັບ ກວ່ານັ້ນອີກ. ເອົາເຂັມຍັງຈຸ້ຍອອກດີກວ່ານີ້. ໂອ້ ໂພງເບິດເລີຍມືກໍໄດ້ເນາະ. ຜູ້ສາວບໍ່ໄດ້ມັກໄດ໋ດຽວນີ້ນະ. ໃຜຊິມັກ? ເອີ ບໍ່ໄດ້ຄືຄາວແຕ່ກີ້ໄດ໋. ໂດຍ. ຄາວແຕ່ກີ້ນີ້ ຄຳມືແບບຊີ້ນະເພິ່ນມັກ ດຽວນີ້ນະມືແບບຊີ້ນະເພິ່ນໂກງແກະກ້ວຍເນາະ. ໂດຍ. ລົດນີ້ເນາະ. ໂດຍ. ຢູ່ນຳເຈົ້າຫຼາຍປີແລ້ວ. ໂດຍ. ແບບວ່າຖາມຄວາມຮູ້ສຶກເຈົ້າອີກເທື່ອໜຶ່ງແດ່ເນາະ ແບບວ່າຄູ່ຄອງນີ້ນະເນາະ ແບບລູກເມຍນີ້ນະເນາະ. ໂດຍ. ກະຄວາມຄິດຂອງຕົວເອງນີ້ ຊິເອົາງ່າຍຢູ່ບໍ່? ຊິເອົາຈັກປີໃດ? ຄິດວ່າໃນໃຈ ຄິດຢາກຊ່ອຍຄ່າດອງຫັ້ນນະ. ໂດຍ. ເນາະ. ໂດຍ. ຖ້າສົມມຸດວ່າພໍ່ເພິ່ນຈ່າຍຄ່າດອງໃຫ້ນີ້ ຊິເອົາຢູ່ບໍ່? ເອົາເມຍ? ໂອ້ຍ ເອົາເມຍບໍ່ແມ່ນງ່າຍ ຂ້ອຍບໍ່ໄດ້ຄິດເລີຍນະ. ທາງອ້າຍຄຳເອີຍເນາະ. ໂດຍ. ອ້າຍມີທາງພໍ່ໃຈດີເພິ່ນ. ໂດຍ. ເນາະ. ໂດຍ. ຊື່ສຽງເພິ່ນຟັງໃຫ້ດີເດີ ພໍ່ອິນທິສອນ. ໂດຍ. ຜູ້ທີ່ຊ່ອຍເຮັດເຮືອນເຈົ້າຫັ້ນແຫຼະ. ໂດຍ ລາວກໍຊ່ອຍຫຼາຍຢ່າງ. ເອີ ມື້ນີ້ພໍ່ເພິ່ນວ່າ ໂອ້ຍ ບັກຫຼ້າເພິ່ນຍັງບໍ່ທັນມີລົດມີລາງ ພໍ່ເພິ່ນວ່າຊິສົມທົບໃຫ້ເຈົ້າ. ໂດຍ. ງົບຢູ່ທີ່ນັ້ນແລ້ວນີ້ ພີ່ນ້ອງເອີຍເນາະ. ໂດຍ. ໂອ້ ໂອ້ ໂອ້ຍ ໂອ້ຍ ນ້ຳມັນອອກແລ້ວ ນ້ຳມັນ ນ້ຳມັນ ໂອ້ຍ ເອີຍ ນ້ຳມັນ. ໄປອັນນັ້ນພີ່ນ້ອງເອີຍ ຕູ້ພໍ່ບໍ່ນັ້ນເນາະ. ພໍ່ນ້ອງສອນເດ້ພີ່ນ້ອງເອີຍ ອັນນັ້ນ ເບິ່ງເດ້ລົດເດ້. ໂອ້ ລົດມີແຕ່ລົດໃຫຍ່ໆ ເບິ່ງເດີ ເບິ່ງເດີ. ໂຕ ບໍ່ເຄີຍເຫັນລາວຂີ່ລົດຈັກເທື່ອພີ່ນ້ອງເອີຍ. ມື້ນີ້ ໂອ້ຍ ເຫັນພໍ່ນ້ອງສອນເພິ່ນຂີ່ລົດເດີມື້ນີ້. ມາເລີຍ ມາເລີຍ ເອີ ມາ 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 ໄວໆ ໄວໆ. ຟ້າວ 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 ເອົາເລີຍ. ໂອ້ ພີ່ນ້ອງເອີຍເນາະ ປາດໂທ້ ໃສ ໃສ ຈອດ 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 ຈອດກ່ອນ ຈອດກ່ອນ. ໂອ້ ຕັ້ງແຕ່ລູກມາແຖວນີ້ ບໍ່ເຄີຍເຫັນພໍ່ຂີ່ລົດຈັກເທື່ອ. ຂີ່ເປັນເນາະເຈົ້າກະເນາະ. ໄດ້. ສະບາຍດີເດີພໍ່ເດີເນາະ. ສະບາຍດີ. ເອີ ມາແຕ່ໃສນີ້? ມາແຕ່ຊື້ຢາສູບ. ໂອ້ຍ ຢາປຸກຢາເມົາ. ໂທ້ ພີ່ນ້ອງ ຂີ່ລົດໃຫ້ກວ່າໄວລຸ້ນ ສັດຈວດຈວດເນາະ. ເຖົ້າແຕ່ແອວຕົວນີ້ພີ່ນ້ອງເອີຍ ບໍ່ແມ່ນ ເຖົ້າແຕ່ກາຍ ໃຈຍັງນ້ອຍອີ່ຫຼີນີ້ເນາະ. ລະມັດລະວັງເດີພໍ່ເດີ ຂີ່ລົດຂີ່ລາງເດີ. ໂດຍ. ເອີ ລົດຫຼາຍແທ້ ບໍ່ເຫັນບໍ່ ລົດກີ້ນີ້ສ່ຽວ ປ້າດ ມີແຕ່ລົດໃຫຍ່ໆເນາະ. ໄປ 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 ເຂົ້າເຮືອນ ເຂົ້າເຮືອນເນາະ. ໂອ້ ຫາກໍເຫັນລາວຂີ່ລົດຄັ້ງແລກພີ່ນ້ອງເອີຍເນາະ ບໍ່ເຄີຍເຫັນລາວຂີ່ລົດຈັກເທື່ອ. ໂອ້ ນຶກວ່າລາວຂີ່ລົດບໍ່ເປັນ. ເອົາ ເບິ່ງເດີ ຕັດໄດ້ຢູ່ບໍ່ ລົດໃຜນີ້? ລົດຫຼານ. ໂອ້ ໂທ້ ຮຶບ ເອີ ໄປ ເນາະ ເນາະ ໂທ້ ເອົາ ຕັດພາບບັນຍາກາດມາທາງພີ້ບາດທີນີ້ພີ່ນ້ອງເອີຍເນາະ. ທາງບ່າວຈັນຕັດພາບມາທາງບ້ານສະແລວພີ່ນ້ອງເອີຍເນາະ ບ້ານນ້ອງສອນເນາະ ແລ້ວກະບ້ານຫຼາຍຄູ່ຫຼາຍຄົນທີ່ເພິ່ນມີການຊ່ວຍເຫຼືອເຂົ້າມາວ່າຊັ້ນຊະເນາະ. ເອົາ ມື້ນີ້ທາງພວກເຮົາມາຫານ້ອງສອນກ່ອນ ມື້ນີ້ພີ່ນ້ອງເອີຍເນາະ. ມາເບິ່ງກ່ອນ ມີແນວມາເຊີໄພນ້ອງສອນມື້ນີ້ພີ່ນ້ອງເອີຍເນາະ. ຊິເປັນຫຍັງນັ້ນ ເຂົ້າໄປເບິ່ງໄປຊົມນຳກັນກັບບ່າວຈັນພີ່ນ້ອງເອີຍເນາະ. ທາງບ່າວຈັນມີແນວມາທັກມາຖາມ ແລ້ວກະມີມາເຊີໄພຢ່າງໃຫຍ່ເດ້ມື້ນີ້ພີ່ນ້ອງເອີຍເນາະ. ປາໂທ້ ເຮັດໄປສັງຢູ່ເດ້ອັນນັ້ນພີ່ນ້ອງເອີຍ ໂກະອົງໂກ້ຍຢູ່ທາງນີ້ເນາະ. ໂອ້ ໃສ ລົດຂີ້ຮ້າງ ຊີວິດກະຮ້າງ ຄົນກະຮ້າງ ເອົ້າ ອົບ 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 ໂອ້ຍເນາະ ໂທ້ ສະບາຍດີບັກຫາມ ສະບາຍດີ ເອົາ ສະບາຍດີ ສະບາຍດີ ໂອ້ຍ ໂດຍ ນິບໝາກລະເບີດແດ່ພີ່ນ້ອງເອີຍເນາະ ກຳລັງເຮັດຫຍັງນີ້? ໃສ່ລີນລົດນີ້ ກຳລັງຊິສ້ອມລົດ ໂດຍ ໂອ້ຍ ເບິ່ງພີ່ນ້ອງເອີຍເນາະ ເບິ່ງ ມັນເປັນຫຍັງໂສ້ ອັນໂສ້ລົດແຫ້ງ ໂດຍ ໂສ້ລົດກະຍານໃຫ້ກວ່ານັ້ນພີ່ນ້ອງ ຖອກໃສ່ໄປນີ້ເລີຍບໍ່ນີ້? ໂດຍ ໂອ້ ເບິ່ງ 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 ໂອ້ຍເນາະ ເດີ ໂທ້ ລົດລາວ ໂທ້ ໃສ່ເລືອດໃສ່ຢາງໃຫ້ກະໂພດ ພໍແລ້ວສ່ຳນັ້ນ ໂອ້ ໂອ້ຍ ກໍເນາະ ອັນນີ້ເນາະ ຫຍັງ ດິນຕະໄມ້ເຕັມເດີນ ອັນນີ້ບໍ່ ມື້ເຈົ້າຂີ່ໄປກັບບ່າວຊຽງ ອັນມັນເບິດນະ ໂດຍ ໂອ້ ໄດ້ຢູ່ບໍ່ ຍັງຢູ່ບໍ່? ຍັງ ກະປ່ຽນເນາະ ໂດຍ ວິດແຕ່ວ່າບ່າວຊຽງກະປ່ຽນແລ້ວ ໂອ້ ລົດຄູ່ໃຈເພິ່ນພີ່ນ້ອງເອີຍເນາະ ໂດຍ ຫຼາຍຄູ່ຫຼາຍຄົນກໍວ່າ ຄຳເຫັນລົດຄັນນີ້ແຫຼະແມ່ນນ້ອງສອນໂລດວ່າຊັ້ນພີ່ນ້ອງເອີຍເນາະ ນ້ອງສອນເນາະ ໂດຍ ຖ້າເປັນລົດຄັນໃໝ່ນີ້ຢ້ານບໍ່ຄືເດ້ນ້ອງສອນນີ້ພີ່ນ້ອງເອີຍ ໂດຍ ເປັນຄາແຣັກເຕີຂອງລາວເດ້ລົດຄັນນີ້ເນາະ ໂດຍ ບໍ່ໄດ້ໄປທາງໃດເນາະມື້ນີ້? ບໍ່ ພັກຜ່ອນຢູ່ເຮືອນມື້ນີ້ພີ່ນ້ອງເອີຍ ໂດຍ ກໍເມື່ອຍຄືຫຍັງແທ້ ຖາງໄຮ່ຊ່ອຍນ້ອງເຈືອງຫຼາຍບໍ່? ນີ້ໝົດມື ໂອ້ຍ ມືກໍໂພດໂພພີ່ນ້ອງ ເບິ່ງ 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 ຍັງຄືດຳແທ້ນີ້ ກ້ອນເລືອດເດ້ນີ້ຫາ ເຈັບ ຄືບໍ່ຈຸ້ຍອອກແດ່? ບໍ່ເຈັບ ເອົາກວ່ານັ້ນອີກ ເອົາເຂັມຍັງຈຸ້ຍອອກກວ່ານີ້ ໂອ້ ໂພງເບິດເລີຍມືກໍໄດ້ເນາະ ຜູ້ສາວບໍ່ໄດ້ມັກໄດ໋ດຽວນີ້ນະ ໃຜຊິມັກ ບໍ່ໄດ້ຄືຄາວແຕ່ກີ້ໄດ໋ ໂດຍ ຄາວແຕ່ກີ້ນີ້ ຄຳມືແບບຊີ້ນະເພິ່ນມັກ ດຽວນີ້ນະມືແບບຊີ້ນະເພິ່ນ ໂດຍ ໂອ້ຍ ພີ່ນ້ອງເອີຍເນາະ ເອົາ ສ້ອມລົດສ້ອມລາງໄວ້ມື້ນີ້ ພີ່ນ້ອງເອີຍ ໂດຍ ເພິ່ນບໍ່ໄດ້ໃຊ້ງານເນາະ ມື້ພັກຜ່ອນ ໂດຍ ແຕ່ແນວໜັກໆ ໃນລົດລາວກໍໄດ້ເນາະ ໂທ້ ເອົາ ເອົາ ຍ່ອຍເບິດແລ້ວບາດນີ້ ຊ່ຳສີນັ້ນແລ້ວນີ້ ພີ່ນ້ອງເອີຍເນາະ ໂດຍ ໂອ້ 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 ໂອ້ຍ ໂອ້ຍ ນ້ຳມັນອອກແລ້ວ ນ້ຳມັນ ນ້ຳມັນ ໂອ້ຍ ເອີຍ ນ້ຳມັນ ໂອ້ຍ ເຮັດແທ້ນີ້ ໂອ້ຍ ຊາດ ຫຼາຍເລີຍມັນ ເອີຍ ຍັງອອກຢູ່ບໍ່ນ້ຳມັນນະ? ນ້ຳມັນອອກ ໄປໃກ້ໄຟໄດ້ນີ້ນະ ເບິ່ງຫັ້ນ ມັນອອກພີ້ບໍ່ ກິນນີ້ ມັນອອກພີ້ ອ້າຍ ຊີວິດຂີ້ຮ້າງເອີຍ ລົດກໍຮ້າງ ຄົນກໍຮ້າງ ໂອ້ ຄົນບໍ່ໄດ້ຮ້າງເດ້ ຄົນຍັງສົດຢູ່ ຄົນຍັງສົດຢູ່ເນາະ ໂອ້ຍ ຕາຍ ພີ່ນ້ອງເອີຍ ດີໂທມັນບໍ່ອັນນັ້ນເມື່ອກີ້ນີ້ ໂອ້ ໂທ້ ບໍ່ໄດ້ທັບແຂ້ງທັບຂາບໍ່? ບໍ່ ເຂົາວ່າເປັນລົດ ອັນວ່າຄືລົດທົ່ວໄປນີ້ ຫັກແລ້ວເມື່ອກີ້ນີ້ ພີ່ນ້ອງເອີຍ ນີ້ລົດລາວທົນໝັດເນາະ ໂດຍ ມັນທົນໝັດຫຼາຍແລ້ວ ຕາມເບິ່ງນີ້ ໄດ້ຍິນວ່າອັນເຈົ້າພາເພິ່ນລົ້ມກັບອັນນ່າກອງກ້ວຍກໍມີບໍ່? ພາກ້ວຍລົ້ມ ພາກ້ວຍຍົກລໍ້ແມ່ນບໍ່? ໂດຍ ປາດໂທ້ ບໍ່ເປັນຫຍັງລົດເນາະ ບໍ່ເປັນຫຍັງ ແຕ່ເຮົານີ້ເຈັບ ລົດມັນເຈັບແນວໃດ ເພາະວ່າໂຄງຫຍັງເພິ່ນນີ້ດີເບິດນະພີ່ນ້ອງເອີຍ ແໜ້ນເບິດເລີຍນີ້ ຫູຕາລາວກໍຈອດເອົານີ້ເນາະ ໂພດໂພອີ່ຫຼີ ລູກສອນເດ້ເນາະ ມັດເອົາ ຕົວໃດທີ່ໃຊ້ໄດ້ກໍໃຊ້ໄປ ດຽວໆ ນັ່ງລົງ ນັ່ງລົງໜ້ອຍໜຶ່ງ ນັ່ງລົງໜ້ອຍໜຶ່ງ ອ້າຍມີແນວມາເວົ້ານຳມື້ນີ້ເນາະ ໂດຍ ລົດລາງ ໂດຍ ພີ່ນ້ອງເນາະ ອັນນີ້ຢູ່ນຳເຈົ້າຈັກປີແລ້ວນ້ອງ? ຖາມດີໆ ຖາມແລ້ວຖາມອີກ ໄດ້ແລ້ວປະມານຈັກ 10 ປີ 10 ປີໄດ້ບໍ່? ໄດ້ ຕັ້ງແຕ່ວ່າ ໂອ້ ເປັນລົດອັນນ່າ ລົດຫວຽດເນາະ ໂດຍ ຮອນດ້າ ລົດລາວ ຈັກຮອນດ້າຢູ່ພີ່ນ້ອງເອີຍ ລົດລາວເຮົາ ລົດລາວເຮົານີ້ບໍ່? ໂດຍ ລົດຫວຽດໄປແລ້ວ ອັນນີ້ອັນ ຈັກລາວໝົດ ລົດພໍ່ເຈົ້າຊື້ເປັນອັນນີ້ບໍ່? ເພິ່ນຊື້ໃຫ້ເຈົ້າບໍ່? ໂດຍ ລົດມູນນະ ເວົ້າງ່າຍໆ ໂດຍ ເນາະ ໂອ້ ບໍ່ໄດ້ຖາມຕູ້ພໍ່ເພິ່ນຊື້ແຕ່ກີ້ນີ້ເທົ່າໃດເດ້ ລົດຄັນນີ້ເນາະ ໂດຍ ແຕ່ວ່າບໍ່ມີໜັງສືເນາະ ບໍ່ມີ 3 ລ້ານ ໂອ້ ຊື້ 3 ລ້ານໜຶ່ງ ຊື້ລົດ ລົດມືສອງ ໝູ່ແບບໝູ່ຂາຍເອົາ ໝູ່ຊື້ລົດໃໝ່ ແບບວ່າ ຊື້ຕໍ່ຈາກເພິ່ນມາອີກທີໜຶ່ງ. ແບບຊື້ແບບໝູ່ຂາຍ ໝູ່ໃນບ້ານນີ້ຂາຍເດ້ ແບບເຂົາຂາຍແລ້ວ ເຂົາກໍຊື້ລົດໃໝ່ ເຮົາກໍຊື້ລົດເກົ່າລາວ. ລາວຊື້ລົດ 17 ລ້ານ 19 ລ້ານ. ເວົ້າງ່າຍໆ ລົດເກົ່າເພິ່ນໃໝ່ເຮົາເນາະ. ໂດຍ. ມາຕົບແຕ່ງເອົາ ປ່ຽນຍົງປ່ຽນຢາງ. ໂດຍ. ກໍຖືວ່າທົນສົມຄວນ. ໂດຍ. ລຸຍນ້ຳກໍບໍ່ໄດ້ເປັນຫຍັງບໍ່ນີ້? ໂດຍ. ໂອ້ ລຸຍນ້ຳຮອດເພມັນຕາຍ ມັນຕາຍ ຍູ້ຂຶ້ນພູ ຈຶ່ງມັນງາມຂຶ້ນອີກ ມັນສະຕາດໄດ້ເດ້. ພີ່ນ້ອງເອີຍເນາະ ເຫັນແຕ່ວ່າເຄີຍຫຼ້າເພິ່ນນັ່ງທາງໜ້າ ພານ້ອງສອນເພິ່ນໄປເອົາກ້ວຍ ລົດຄັນນີ້ແຫຼະສູ້ຊີວິດຂະໜາດ ພີ່ນ້ອງເອີຍ ຍອມເນາະ. ໂດຍ. ປີ້ນລົງມື້ກີ້ນີ້ຕົກໃຈເບິດຂ້ອຍກໍໄດ້ ຂາຄ້ຳແບບນີ້ເນາະ ຂາຄ້ຳເຈົ້າເນາະ. ໂດຍ. ສົມມຸດວ່າ ເວລາເຈົ້າໄປປ່າໄປຫຍັງກໍຖືໄປບໍ່ ອັນຄ້ຳມັນນີ້? ຄ້ຳນີ້ ຈັບເອົາໄວ້ ເອົາໄວ້ ເອົາໄວ້ທາງໜ້າໄວ້. ໂດຍ. ໂອ້ ຕ້ອງຕິດໂຕໄປຕະຫຼອດນະເນາະ. ໂດຍ. ພໍໄດ້ສະບາຍ ຄ້ຳນັ້ນຄ້ຳນີ້ເດ້. ພີ່ນ້ອງ ມັນຊິສະບາຍເຮົາເອງ. ຈອດໄວ້ກາງຄ່ຳກາງຄືນນີ້ກໍບໍ່ໄດ້ເອົາໂສ້ເອົາຫຍັງລັອກໄວ້ບໍ່? ໂອ້ ຈັກໃຜຊິເອົາລົດແບບນີ້ ຄະເອົາກໍ ລາວໜີບໍ່ທັນດອກ. ເພື່ອລາວຊິຕິດໄດ້ບໍ່? ເລັ່ງກໍຈົນວ່າຊ່ຳຄົນຍ່າງເອງ. ຖ້າເລັ່ງແຮງມັນຕື່ນຊື່ໆອີກ ເອົ້າ ມັນຢາກຊິດັບອີກ. ຄືມື້ນັ້ນໄປກັບເບົາສຽງ ມັນບອກ ມັນຢາກ ລົດຄືຢາກຊິດັບອີກ ມັນບອກ. ແຕ່ວ່າມັນປຶດໆໆໆເນາະ ນ້ຳມັນແບບກະບິວ ເພິ່ນເອີ້ນກະບິວມັນນັ້ນ ກະບິວມັນຄ້າງ. ສະເຕີໃຫຍ່ນີ້ມັນໄປບໍ່ແຮງເດ້. ມັນຈຶ່ງບືນແຕ່ບ່ອນເກົ່າ ມັນບອກວ່າເປັນຫຍັງຄືຢາກຊິດັບ ວ່າຢາກຊິດັບແລ້ວ ມັນລົດສະເຕີໃຫຍ່ ມັນໄປບໍ່ແຮງ. ກັບລົດກໍມັນບໍ່ໄດ້ແຮງປານໃດແລ້ວ. ເອົາ ພີ່ນ້ອງເອີຍເນາະ ໂອ້ລົມເລື່ອງລົດເລື່ອງລາງລາວໜ້ອຍໜຶ່ງມື້ນີ້ເນາະ ມາເຫັນນ້ອງເພິ່ນກຳລັງເຊັກໂສ້ເຊັກສາ ເພິ່ນຢູ່ຕຽມຊິໄປແກ່ກົງແກ່ກ້ວຍເນາະ. ໂດຍ. ລົດນີ້ເນາະ. ໂດຍ. ຢູ່ນຳເຈົ້າຫຼາຍປີແລ້ວ. ໂດຍ. ແບບວ່າຖາມຄວາມຮູ້ສຶກເຈົ້າອີກເທື່ອໜຶ່ງແດ່ເນາະ ແບບວ່າຄູ່ຄອງນີ້ນະເນາະ ແບບລູກເມຍນີ້ນະເນາະ. ໂດຍ. ກະຄວາມຄິດຂອງຕົວເອງນີ້ຊິເອົາງ່າຍຢູ່ບໍ່? ຊິເອົາຈັກປີໃດ? ຄິດວ່າໃນໃຈ ຄິດ ຄວາມຄິດຊື່ໆນະ ຄິດກະໄວ້. ຈັກຊິກະປີໃດ ໃຜຊິເອົາ? ຍັງບໍ່ໄດ້ຄິດບໍ່? ຍັງກໍບໍ່ມີ ຊິຄິດຫຍັງ? ຕາຍຄັກ ຄິດ ຊິບໍ່ໄດ້ເມຍນຳໝູ່ຊ້ຳຈັກຊາດນີ້ເນາະ. ອີຫຍັງກໍບໍ່ມີ ຂະໜາດລົດຂີ່ກໍຍັງໄປ. ດຽວນີ້ໃຜຊິເອົາມາຂີ່ນຳເນາະ? ສາວກໍມັນຊິເບິ່ງອີຫຍັງອີຫາງ. ດຽວໆ ນີ້ສົມມຸດນີ້ເດີ. ໂດຍ. ສົມມຸດເດີ ອັນນີ້ອ້າຍຖາມເດີເນາະ ມີພໍ່ໃຈດີທ່ານໜຶ່ງ. ໂດຍ. ເພິ່ນຢູ່ທາງພຸ້ນແຫຼະ ຕ່າງປະເທດພຸ້ນ. ໂດຍ. ເນາະ ເພິ່ນວ່າ ຖ້ານ້ອງສອນເນາະ ຊິເອົາລູກເອົາເມຍ ເພິ່ນວ່າ ຖ້ານ້ອງເພິ່ນຢາກໄດ້ລູກໄດ້ເມຍ ແລະ ນ້ອງເພິ່ນບໍ່ມີເງິນແຕ່ງຊີ້ເນາະ. ໂດຍ. ພໍ່ເພິ່ນວ່າ ຖ້ານ້ອງເພິ່ນເອົາເນາະ ມີຄົນຮັກ ມີຄົນມັກ ມີຄົນຊອບ ຈິງຈັງຕໍ່ກັນແຫຼະ ພໍ່ເພິ່ນວ່າຢາກຊ່ອຍ ຢາກຊ່ອຍຄ່າດອງຫັ້ນນະ. ໂດຍ. ເນາະ. ໂດຍ. ຖ້າສົມມຸດວ່າພໍ່ເພິ່ນຈ່າຍຄ່າດອງໃຫ້ນີ້ ຊິເອົາຢູ່ບໍ່? ເອົາເມຍ? ໂອ້ຍ ເອົາເມຍບໍ່ແມ່ນງ່າຍ ຂ້ອຍບໍ່ໄດ້ຄິດເລີຍນະ. ຄິດວ່າ ໂອ້ຍ ຊ່ອຍເອົາເມຍບໍ່ແມ່ນງ່າຍ. ບໍ່ຄືຢູ່ໄທ ແບບມີແຕ່ຈັດງານຊື່ໆແລ້ວຫັ້ນ. ນີ້ຍັງບໍ່ຊ່າງ ຊື້ເປັດຊື້ໄກ່ ໂອ້ຍ ຮີດຫຼາຍເນາະ ທາງເຈົ້າເນາະ. ມີຫຍັງແດ່ ຮີດເຈົ້ານີ້ມີຫຍັງແດ່? ຫຼາຍ ຄັນເປັນ ໄກ່ ຜູ້ເຮືອນກໍຍາກ ອັນຜູ້ເຮືອນກໍດີ ກໍດີຄືກັນ. ຄັນຜູ້ເພິ່ນເວົ້າງ່າຍກໍງ່າຍເນາະ. ໂດຍ. ອັນຜູ້ທີ່ເວົ້າບໍ່ໄດ້ງ່າຍກໍມັນຍາກລະ. ຢາກໄດ້ນັ້ນຢາກໄດ້ນີ້ແຫຼະເນາະ. ໂດຍ. ມີບໍ່ ຄຳມີບໍ່ ທາງເຈົ້າມີບໍ່? ບໍ່ມີ ຄົນລາວ. ຄົນຊຸມເຈົ້ານີ້ບໍ່ມີເນາະ ຄຳເນາະ. ໂດຍ. ໂດຍ ລາວເຖິງແບບເຮົາບໍ່ມີ. ມີແຕ່ຄ່າດອງ ແລ້ວກະພວກຮີດຫັ້ນ ໝູ ໂດຍ ໄກ່ ໂດຍ ເປັດເນາະ ໂດຍ ແບ້ ແບ້ ປະມານນັ້ນ. ເອົ້າ ຝົນກໍມາແລ້ວບາດນີ້ພີ່ນ້ອງເອີຍ. ໂດຍ ເນາະ. ເອົ້າ ບໍ່ຟ້າວຄິດ ອັນນີ້ພໍ່ເພິ່ນຝາກຖາມຊື່ໆ. ໂດຍ ເພິ່ນວ່າຄຳວ່ານ້ອງເພິ່ນຢາກໄດ້ຄູ່ໄດ້ຄອງມາຊົນມາເຊົາ ເປັນຄູ່ຄຽງກາຍ. ໂດຍ ເນາະ ພໍ່ເພິ່ນວ່າຢາກຊ່ວຍຢູ່ອີກແຮງໜຶ່ງ. ໂດຍ ເດີຫຼ້າເດີ. ໂດຍ ຄຳເຈົ້າຊິເອົາລູກເອົາເມຍ ເພິ່ນວ່າພີ່ນ້ອງເອີຍເນາະ. ພໍ່ເພິ່ນຝາກຫຍອກໆເຈົ້າຊື່ໆດອກພີ່ນ້ອງ ເພິ່ນວ່າເນາະ. ໂດຍ ກໍສຸດແລ້ວແຕ່ເຈົ້າເນາະ. ອັນນີ້ກໍ ໂດຍ ເລື່ອງຄູ່ຄອງ ຍັງບໍ່ຟ້າວວ່າກໍໄດ້ດອກພີ່ນ້ອງເອີຍ. ສັກມື້ສັກວັນມັນອາດຊິບິນມາຄືນົກເຈົ້າດອກເນາະ. ຄາດຊິໄດ້ບິນມາຄືນົກເຈົ້າວ່າຊັ້ນແລ້ວພີ່ນ້ອງເອີຍ. ໄປໆ ເຂົ້າ ໄປໆ ເຂົ້າ ອັນ ເອົາຕິດເບິ່ງຢູ່ ມັນຕິດໄດ້ຢູ່ບໍ່? ໂດຍ ໄດ້ ລົ້ມກີ້ນີ້ຈະວ່າເພໄດ້ບໍ່ຈັກ. ໂອ້ຍ ລົດກໍໄດ້ພີ່ນ້ອງເອີຍ ຕິດງ່າຍຢູ່. ເອົາເຂົ້າມາ. ໂອ້ຍ ຝົນກໍມາບາດນີ້. ເອີຍ ເອົາເຂົ້າກ່ອນ ເອົາເຂົ້າກ່ອນ. ໂຢໆ ໂອ້ຍ ວ່ອງແທ້ລົດກໍໄດ້ເນາະ ວ່ອງຄືຄົນໂລດອັນນີ້ພີ່ນ້ອງເອີຍ. ເອີຍ ນີ້ ຄ້ຳໄວ້. ອັນນີ້ຕ້ອງເອົາຖືໄປຕະຫຼອດອັນນີ້ເນາະ. ໂດຍ ບໍ່ປະໂຕນີ້ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳໄດ້ມື້ນີ້. ໄປພຸ້ນໄປເນາະ. ດຽວລາວບ່າວມີແນວມາບອກເຈົ້າມື້ນີ້ພີ່ນ້ອງເອີຍເນາະ. ໃສ ໜຶ້ງແລ້ວບໍ່ ຮຽບຮ້ອຍແລ້ວບໍ່ ເຂົ້າເພິ່ນພີ່ນ້ອງເອີຍເນາະ. ພາ ໂອ້ ເພິ່ນກຳລັງຄ້າງໝໍ້ໜຶ້ງຢູ່. ໂດຍ ເນາະ. ໂດຍ ກຳລັງຊິໜຶ້ງເຂົ້ານຳແດ່ມື້ນີ້ເນາະ. ເຮີ້ຍ ຝົນກໍມາ ຟ້າກໍລົງມື້ນີ້ພີ່ນ້ອງເອີຍເນາະ. ຝົນຕົກເນາະ ຝົນຕົກ ຝົນລິນ. ແຕ່ວ່າເຮືອນນີ້ສົມບູນແບບເນາະນ້ອງເນາະ. ໂດຍ ສົມບູນແບບ ນ້ຳກໍມີ ໄຟກໍມາ ຫ້ອງນົມຫ້ອງນ້ຳມີຄົບພີ່ນ້ອງເອີຍເນາະ. ຫ້ອງນຸ່ງຫ້ອງນອນ ຫ້ອງຫົງຫ້ອງຫໍ ຄົບເບິດຮຽບຮ້ອຍເນາະ. ເປັນລະບົບລະບຽບງາມດີ ເຮືອນນ້ອງເພິ່ນສະອາດ ໂດຍ ສະອາດເນາະ. ໂດຍ ເອົ້າ ບໍ່ເວົ້າລຳທຳເພງມື້ນີ້ເນາະ. ໂດຍ ເນາະ. ໂດຍ ທາງອ້າຍມາຫາເຈົ້າມື້ນີ້ເນາະ ອ້າຍມີຂ່າວຄາວດີໆມາແຈ້ງໄດ້ມື້ນີ້ໄດ໋. ໂດຍ ເນາະ ມື້ນັ້ນບ່າວຊຽງເພິ່ນແຈ້ງເຈົ້າເທົ່າໃດກໍເນາະ? ບ່າວຊຽງ ຍອດລວມເນາະ. ຍອດລວມອະ ແມ່ນ 9,003,000 ບາດ ແລ້ວກໍ 500. ໂອ້ 3,000 ບາດກັບ 500 ເນາະ. ໂດຍ 9,003,500 ບາດ. ໂດຍ ເນາະ. ໂອ້ຍ ເກົ້າ ເບິ່ງເດີພີ່ນ້ອງເອີຍ. ມາ ມື້ນີ້ທາງບ່າວຈັນ ທາງອ້າຍຄຳເອີຍເນາະ. ໂດຍ ອ້າຍມີທາງພໍ່ໃຈດີເພິ່ນ. ໂດຍ ເນາະ. ໂດຍ ຊື່ສຽງເພິ່ນຟັງໃຫ້ດີເດີ ພໍ່ອິນທິສອນ. ໂດຍ ຜູ້ທີ່ຊ່ອຍເຮັດເຮືອນເຈົ້າຫັ້ນແຫຼະ. ໂດຍ ແລ້ວກໍຊ່ອຍຫຼາຍຢ່າງ. ໂດຍ ມື້ນີ້ພໍ່ເພິ່ນວ່າ ໂອ້ ບັກຫຼ້າເພິ່ນຍັງບໍ່ທັນມີລົດມີລາງ ພໍ່ເພິ່ນວ່າຊິສົມທົບໃຫ້ເຈົ້າ. ໂດຍ ງົບຢູ່ 6 ລ້ານເດີ. ໂດຍ ສຳລັບຂອງພໍ່ເພິ່ນ. ໂດຍ ເນາະ. ອ້າວ 6 ລ້ານກີບພຸ້ນເດ້ພີ່ນ້ອງເອີຍ. ປາດໂທ້ ເອົ້າ ບາດນີ້ສະໝັກຄາແຄ້ນເດີ. 6 ລ້ານເນາະ. 6 ບວກ 9 ເປັນເທົ່າໃດ? 6 ບວກ 9 ເປັນ 15 ລ້ານ. 15 ໂດຍ ໂອ້ຍ 15,003,500 ບາດ. ໂດຍ ບໍ່ແມ່ນມັນຊິພໍໄດ້ບໍ່ຈັກອັນນີ້ເນາະ. ຍັນພໍແລ້ວບາດນີ້ພີ່ນ້ອງ ຂ້ອຍວ່າເຫຼືອອີກຊ້ຳບໍ່ຈັກເນາະ. ຈັກແຫຼະ ຂ້ອຍບໍ່ຮູ້. ອ້າວ ໂອ້ ດີໃຈ. ເງິນບາດ 3,000 ນັ້ນເທົ່າໃດເງິນກີບ? 2 ລ້ານ. 2 ລ້ານ. ແມ່ນ. ກະຂ້ອຍບໍ່ຮູ້. 15 16 17 ລ້ານແຫຼະ. ໂດຍ ໂອ້ ວ່າຢ້ານໄດ້ເດີລົດອັນປ້າຍແດງນີ້ພີ່ນ້ອງເອີຍ ຂ້ອຍວ່າເນາະ. ໂອ້ ເປັນຂ່າວ ໂດຍ ຂ່າວດີໆມື້ນີ້ນ້ອງ. ໂດຍ ອ້າຍມາແຈ້ງເດີ. ໂດຍ ເນາະ ພໍ່ອິນທິສອນພ້ອມ ໂດຍ ຄອບຄົວ. ໂດຍ ເພິ່ນຢູ່ທາງຝັ່ງຕ່າງປະເທດ ເພິ່ນມອບງົບ 6 ລ້ານກີບເດີ. ໂດຍ ຂອບໃຈຫຼາຍໆເດີ ທັງພໍ່ເກສອນ ຂໍໃຫ້ຢູ່ດີມີແຮງ ຂໍໃຫ້ ສຸກກາຍສະບາຍໃຈ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປເດີ ໄປໃສມາໃສຂໍໃຫ້ມີຄົນເບິ່ງແຍງ ໂດຍ ຂໍໃຫ້ເຮັດວຽກການງານຫຍັງກໍຂໍໃຫ້ລາບໃຫ້ລື່ນເດີ ຂໍໃຫ້ສຸຂະພາບແຂງແຮງ ສ່ວນສຳຄັນທີ່ສຸດເດີ ສາທຸ ໂດຍເນາະ ກະຂອບໃຈຫຼາຍໆເດີ FC ທຸກຄົນ ແລະກະປ້າລຸງທີ່ມາເບິ່ງຄລິບນ້ອງສອນ ແລະກັບບ່າວຈັນ ຂອບຄຸນບ່າວຈັນຫຼາຍໆທີ່ມາສະພານບຸນໃຫ້ ຄັນ ໂດຍ ອ້າຍບໍ່ໄດ້ມາຖ່າຍທຳ ກໍນ້ອງກໍບໍ່ມີວັນນີ້ດອກ ທີ່ໄດ້ເຮືອນໄດ້ຊານ ໄດ້ລົດໄດ້ລາງ ກໍຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ສາທຸ ເນາະ ໂອ້ ບໍ່ເປັນຫຍັງນ້ອງຫຼ້າເນາະ ໂດຍ ດີໃຈນຳເດີ ໂດຍ ລົດກໍຊິໄດ້ຂີ່ ມີຂີ່ແລ້ວບາດນີ້ພີ່ນ້ອງເອີຍ ມື້ອື່ນນີ້ອ້າຍຊິກັບບ້ານກ່ອນ ໂດຍ ກັບລົງໄປ ຂຶ້ນມາລອບໜ້ານີ້ ອາດຊິໄດ້ຂຶ້ນມາພ້ອມລົດໃໝ່ເຈົ້າແລ້ວບາດນີ້ ໂດຍ ເນາະ ໂດຍ ສ່ວນສີສັນນີ້ ດຽວພວກອ້າຍຊິໄປຮ້ານມັນແຫຼະ ຊິຖ່າຍມາໃຫ້ເບິ່ງ ໃຫ້ເຈົ້າເລືອກເອງເລີຍ ໂດຍ ເນາະ ໂດຍ ບໍ່ຕ້ອງເຊີໄພຣສ໌ນະພີ່ນ້ອງ ເພາະວ່າຮູ້ກັນຢູ່ແລ້ວເນາະ ໂດຍ ວ່າເຮົາຊິຊື້ລົດໃຫ້ນ້ອງເພິ່ນ ໂດຍ ມີແຕ່ຊິໃຫ້ນ້ອງເພິ່ນເລືອກເອງ ໂດຍ ສີໃດ ໂດຍ ມັກເນາະ ໂດຍ ໂອ້ ຝັນເປັນຈິງແລ້ວມື້ນີ້ພີ່ນ້ອງ ໂດຍ ໂອ້ ເປັນຂ່າວໃຫຍ່ເດ້ ມາແຈ້ງນ້ອງເພິ່ນມື້ນີ້ເນາະ ໂດຍ ດີໃຈນຳເນາະ ເປັນຈັ່ງໃດຄວາມຮູ້ສຶກເນາະ ໂດຍ ດີໃຈ ເນາະ ໄດ້ລົດໃໝ່ ໂດຍ ດີໃຈ ຢ່າບອກເດ້ ໄດ້ລົດໃໝ່ແລ້ວໄດ້ເມຍນຳບາດນີ້ ຈັກເຂົາຊິມັກຫຼືບໍ່ຂ້ອຍ ໂອ້ຍ ຫຼາຍ ຄິດວ່າເຂົາມັກກໍມັກຄືກັນ ເຂົາບໍ່ມັກກໍແລ້ວ ຢູ່ແບບນີ້ ຢູ່ແບບນີ້ກໍສະບາຍແບບໜຶ່ງເນາະ ໂດຍ ບໍ່ຕ້ອງກັງວົນເລື່ອງຄ່າຢູ່ຄ່າກິນຂອງລູກຂອງເມຍ ໂດຍ ຢູ່ເປັນຊາຍໂສດ ແຕ່ວ່າເຈົ້າຈັກມື້ໜຶ່ງເຈົ້າກໍຕ້ອງມີແນ່ນ້ອງເອີຍ ໂດຍ ເນາະ ເຈົ້າຊິຢູ່ແບບນີ້ຕະຫຼອດໄປນີ້ບໍ່ໄດ້ ໂດຍ ເນາະ ສັກມື້ສັກວັນເຈົ້າ ນັບມື້ຄົນເຮົາຊິເຖົ້າໂອໄປໜ້າເນາະ ໂດຍ ແຕ່ວ່າເຈົ້າຍັງມີເວລາອີກຢູ່ ໂດຍ ສ້າງສາວຽກງານ ໂດຍ ຖ້າກໍໄດ້ ໂດຍ ແຕ່ວ່ານີ້ແຫຼະພີ່ນ້ອງເອີຍ ໂດຍ ເນາະ ກໍແລ້ວແຕ່ຄາດ ໂດຍ ບຸນ ຖ້າຄາດມັນຊິໄດ້ ມັນກໍອາດຊິມາເອງມັນເນາະ ລູກເມຍເນາະ ໂດຍ ໝູ່ຂ້ອຍກໍເວົ້າ ໂອ້ຍ ສອນຄືບໍ່ໄດ້ໄປຫຼິ້ນແວ່ນນຳໝູ່ ເວລາເຮັດວຽກເມື່ອຍກໍ ຂ້ອຍບໍ່ຢາກໄປແລ້ວ ກໍເມື່ອຍເຮັດວຽກ ກໍເລີຍບໍ່ໄດ້ໄປຫຼິ້ນຢູ່ນັ້ນຢູ່ນີ້ ໂອ້ຍ ມັນເວົ້າວ່າເຈົ້າຢູ່ແຕ່ເຮືອນເນາະ ນອນຕະຫຼອດ ເມື່ອແຕ່ເຮັດວຽກເມື່ອຍເນາະ ໃຜຊິໄຫວໄປຫຼິ້ນ ຂ້ອຍນອນແຫຼະຂ້ອຍ ບໍ່ໄຫວເດ້ເນາະ ໂດຍ ນ້ອງເນາະ ແມ່ນແຫຼະ ພີ່ນ້ອງເຮົາຫຼິ້ນກໍຫຼິ້ນເປັນເວລາ ໂດຍ ເນາະ ແມ່ນຊິວ່າໝົກໝຸ່ນໄປຄູ່ມື້ຄູ່ວັນ ໂອ້ ຫວາຍ ເມື່ອຍຕາຍເດ້ພີ່ນ້ອງເອີຍ ໂດຍ ເນາະ ເຮັດວຽກກໍໜັກພໍແຮງເລີຍເນາະ ຄືວ່າເມື່ອແຕ່ຕັດສວນມັນສວນກ້ວຍແຫຼະ ບັດແລງມາ ໝູ່ຊວນໄປຫຼິ້ນ ໂອ້ຍ ເຮົາວ່າບໍ່ຕ້ອງຊວນກໍຢ່າ ເຮົາເມື່ອຍເຮັດວຽກນີ້ ບໍ່ໄຫວດອກ ແບບວ່າຂ້ອຍຊິນອນ ແບບວ່າອາບນ້ຳແລ້ວກໍນອນ ກະໃຫ້ນ້ອງຕັ້ງອົກຕັ້ງໃຈເດີນ້ອງເດີ ໂດຍ ເນາະ ໄດ້ລົດໄດ້ລາງມາແລ້ວກໍໃຊ້ເປັນປະໂຫຍດ ໂດຍ ເນາະ ຂັບຂີ່ດ້ວຍຄວາມບໍ່ປະໝາດ ໂດຍ ເນາະ ໄປແລ່ນຫາທຳມາຫາຂາຍ ໂດຍ ຕັ້ງມົກຕັ້ງໃຈ ຜູ້ຫຼັກຜູ້ໃຫຍ່ເພິ່ນມອບລົດມອບລາງໃຫ້ ບໍ່ແມ່ນຊິວ່າ ອໍ ແວ່ນຫຼິ້ນຈັ່ງຊັ້ນຈັ່ງຊີ້ບໍ່ໄດ້ເດີ ໂດຍ ຕັ້ງໃຈເດີຫຳເດີ ໂດຍ ເອົ້າ ດີໃຈນຳມື້ນີ້ ອ້າຍມາແຈ້ງຊ່ຳນີ້ແຫຼະ ໂດຍ ສະບາຍດີເດີ ເນາະ ດີໃຈ ດີໃຈນຳຫຼາຍໆ ໂດຍ ພີ່ນ້ອງເອີຍ ນ້ອງສອນ ງົບຄືຊິພໍແລ້ວບາດນີ້ພີ່ນ້ອງເອີຍເນາະ ໂອ້ຍ ອໍ ໂທ້ ອີຫຍັງ ເອົາ ໜຶ້ງເຂົ້າ ໜຶ້ງເຂົ້າ ໂດຍ ຄ້າງຫວດເຂົ້ານຳແມ່ ໂດຍ ໃສ ອັນເຈົ້າມາເຂົ້າເຈົ້າໄວ້ໃສ ເບິ່ງກ່ອນ ເອີຍ ພີ່ນ້ອງເອີຍ ເພິ່ນກຳລັງຊິໜຶ້ງເຂົ້າໜຶ້ງນ້ຳ.